ຍາວກໍເດີ ນ້ຳມັນຍາວ. ໂດຍ ນ້ຳມັນພືດທາ ເວລາມັນຮ້ອນແລ້ວ ນ້ຳມັນທາມັນຈະເຄືອບເປັນເຫື່ອ ລອງເອົາໃສ່ເບິ່ງ ມັນຕ້ອງ ເພາະມັນເຄືອບເປັນ ເຮັດແບບພວກອັນ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ກະທະເຂົາເດ້ ພວກເຂົາເຈົ້າເປົ່າ ພວກສີເປົ່າຂູດ ແລ້ວເຂົານ້ຳມັນລວດ ເປັນກະທະອັນນີ້ກະສຸກແລ້ວ ເວລາມັນແຕກ ໂດຍ ເພາະວ່າສີມັນຮ້ອນ ມັນຄືກະທະເດ້ ມັນຈ້າງ ເວລາເປົ່າຂູດໄປແລ້ວມັນ ແດງ ມັນແດງວືບ ແລ້ວໃສ່ອັນນີ້ບາດນີ້ມັນເຂົ້າ ແຕ່ວ່າສີຢູ່ເບື້ອງນອກ ບໍ່ ມັນແດງເບິດເລີຍເດ້ ພວກສີເປົ່າ ມັນຊິບໍ່ທົນ. ມັນຈະແດງແຕ່ອັນນັ້ນເດ້ ແຕ່ທາງໜ້າຊື່ໆເດ້ຫັ້ນ ເປົ່າມັນຈະຖືກແຕ່ບໍ່ ແຕ່ທາງ ສະມານະທູດກັນບໍ່ ແຕ່ທາງອົກສີຖືກ ບໍ່ເຂົ້າໃນເນື້ອ ສະມານະ ຊອກໜຶ່ງ ຊອກໜຶ່ງກໍໄດ້ ຊອກໜຶ່ງ ຢ່າພາວກ່ອນ ຢ່າພາວ. ໂອ້ຍ ຍາກເນາະ. ບັດນີ້ເຮັດຈັ່ງໃດບັດນີ້? ຕຶບ ບັດນີ້ມາ ຕຶບ ຫັນ ຫັນ ໃຫ້ອາຈານປິ່ນໜ້າມານີ້ເລີຍ ແລ້ວກໍຖ່າຍຮູບເທື່ອໜຶ່ງອີກ. ຫັນມາຫາເຮົາ ແລ້ວກໍຍ່າງ ເນາະ ເອົາໄດ້ບັດນີ້ ເອົາຄືນໄດ້ບັດນີ້. ເອົາ ແລ້ວເນາະ ເອົາເນາະ. ເອົາ ໄດ້ເລື່ອງ ໄດ້ເລື່ອງ. ແບບນັ້ນ ງາມ ງາມ ງາມຂະໜາດ. ອ້າວ ໄປເລີຍ ບັດນີ້ຈັບໄປ. ຫັນກໍໄດ້ ຫັນ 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 ປຶບ ຫຼັງຈະກົງຫຼາຍຈັ່ງ ໄປເລີຍ ງາມໆ. ໂອ້ຍ ຫຼັງກົງກໍບໍ່ໄດ້ເນາະ. ໂອ້ຍ ວິທີການ ກໍອອກເປັນແຖວແລ້ວກໍຍ່າງ. ເອົາມາຫຼາຍໆ ແມ່ແຜ່ນ ໃຫ້ເພິ່ນຖືໄປເລີຍ ເອົາມາສົມບູນໄປເລີຍ ຖືໄປເລີຍ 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 ຖືໄປເລີຍ. ເອົາໄປເລີຍ ຈັບບັດນີ້ ຫັນ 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 ໄປເລີຍບັດນີ້. ຢ່າໄປເຮັດ ເຂົ້າໄປ ເຂົ້າໄປວິດໜ້າຈະທ່ານພີ່ ໄປແຕ່ພີ່ເລີຍ ອອກແຕ່ພີ່ ອອກແຕ່ພີ່. ເຮັດອາຈານວິທີຍ່າງ ຮອດພຸ້ນຈັ່ງຢືນ ອາຈານຄາລາບາວ. ເອົາ ເຮົາເອກະພາບກັນບໍ່ວ່າຢູ່ຍາມນີ້ຈັ່ງລຸກຂຶ້ນ ຈັ່ງຢືນ ແມ່ນແລ້ວ ເຮົາຈັ່ງຢືນ ນັ້ນແຫຼະ ໄປເລີຍ ຫັນ ພີ້ແຫຼະ ອັນນ່າ ຄຸເຂົ່າມາຮອດພີ້ແຫຼະ ຄຸເຂົ່າມາຮອດພີ້ແຫຼະ. ຈະລະກັບທາງເກົ່າເດ້. ໂດຍ ຢືນ ຢືນຂຶ້ນຂະໜາດ ໂອ້ ຄືຍັງຫັນແກ້ວນີ້ ພໍດີ ພໍດີ ພໍດີຂະໜາດ ພໍດີງາມ ງ່າຍໆ. ຈັບຕ່ຳເດ້ ຈັບລູກ ຈັບຕ່ຳ ໂດຍ ໂດຍ ບໍ່ຕ້ອງໝູນ ຈັ່ງຊັ້ນລະ ຈັ່ງຊັ້ນລະ. ຈັບເລີຍ ຈັບເລີຍ ຈັບເອົາ ຫັນ ຫັນ ໄປດີ ໄປດີ. ມາທາງນີ້ໄດ້ ຢ່າລົງມຸມເດີ. ດົນເຕີບເນາະ. ຮະ ບໍ່ດົນ ດົນເຕີບ ເຈັບເຂົ່າ. ລຸກຂຶ້ນກໍໄດ້ ຊ່ຳນີ້. ບໍ່ ນີ້ຈັບ ນີ້ຈັບ ນີ້ ໄປເລີຍ ອາຈານພົນຄືບໍ່ເຂົ້າໄປໃກ້ໃນທ່ານໃຫຍ່. ອໍ ເຂົ້າໃຈທ່ານໃຫຍ່. ອ້າວ ຈັບເລີຍ ຈັບເລີຍ ຫັນ ຫັນໄປ ໄປນີ້ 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 ຈື່ໄວ້. ຈັນສາທຸ ຈັບຕ່ຳໃນຂະໜາດມືຢັນລົງຫັ້ນນະ. ໂດຍ ໂດຍ ຂະໜາດບໍ່ຈັບອັນນັ້ນລະດັບດຽວກັບ ຈັບເລີຍ ຈັບເລີຍ ຫັນ. ເຮົາພະຍາຍາມທີ່ຈະແປງອັນນີ້ເດີ ຂະໜາດເດີ ໃບຢັ້ງຢືນໃຫ້ມັນຊື່ໆນະ ໂດຍສະເພາະຄະນະເຮົາ ໂດຍຍາທ່ານເພິ່ນເຮັດບໍ່ຊື່ ເຮົາກໍແປງໄດ້ກໍໄດ້. ເອົາ ເວລາຖ່າຍຮູບມັນຈະອອກມາງາມຂະໜາດ ເພື່ອຖ່າຍຮູບທາງໜ້າ. ໂດຍຍັງ ສາທຸບິກຍັງຢາກຫຍັບເຂົ້າໂພດກໍໄດ້. ແຕ່ເຮົາໝາຍເດ້ ເອົາສອມາໝາຍບໍ່? ໂອ້ຍ ສອມໄດ້ມັນບໍ່? ສະກອດ ສະກອດ ອ້າວ ມືກ້ອງເບິ່ງຢູ່ພີ້ແລ້ວເນາະ ອາຈານ. ອ້າວ ຫັນ ຈັບເລີຍ. ມາທາງນີ້ໄດ້ຂະໜາດ ນີ້ເນາະ. ເອົາ ລຸກຂຶ້ນໄດ້. ອາຈານສຸກິດ ອ້າວ ຫັນ ຈັບ. ຢ່າໄປຢູ່ໃກ້ກັນເດີເວີຍ. ໄປເລີຍ ໄປເລີຍ ລົງໄປຮອດ. ມີແຕ່ 19 ອົງໜຶ່ງເນາະ. ໄປເລີຍ ໄປສັນເຂົ້າຂ້າງໃນ 12. ເອົາ ຫັນ ຫັນ ໂດຍ ໄປເລີຍ ໄປເລີຍ ໄປເລີຍ. ໂອ້ ງາມ ງາມ ຈື່ໄປໄດ້ເຮີ້ຍ ທີດຽວນີ້ນະ. ຢ່າຫຼົງເດີ. ນະ ເອົາ ລຸກໄປເລີຍ. ໂອ້ ໄກໂພດ ໄກໂພດບໍ່? ໄກໂພດຄັບ ຫຍັບໄປອີກ ຫຍັບໄປອີກ. ໂດຍ ໂອເຄ ຫັນ ໂອ້ຍ ຫັນ ຫັນມາທາງນີ້ໄດ້ຂະໜາດນີ້. ອາຈານໜູໄດ້ຮູ້ຈັກບາດດູ. ແມ່ນແຫຼະ ແມ່ນໆ ຖ່າຍວິດີໂອ ຖ່າຍວິດີໂອ ເກັບ ເກັບ. ອ້າວ ຫັນ. ເອີ ດຽວມັນລົງໄປສັນເຂົາເດີ ຂ້ານ້ອຍ ລົງໄປກ່ອນ ເພິ່ນຢູ່ທາງໜ້າໂຕນີ້. ຈະໂນ້ນນະ ຕຶກ ຄືແຕ່ວ່າ ໂອ້ ໂຊກເຂົາເດີ ເອົາຊື່ໆນີ້ເນາະ ລົງ ໂອ້ ຫຼາຍ ໃຫຍ່ໂພດ ດີໄວໆ ແມ່ເພີ່ມ ພໍດີໄວໆ ນີ້ເຈົ້າບໍ່ເປັນ ຕ້ອງດີໄວ ຢູ່ຂ້າງເລີຍ. ມັນເປັນສັນ ນີ້ມັນສັນເກົ່າ ເອົາ ເບິ່ງບັນຍາກາດອ້ອມໆ ຖ່າຍໃຫ້ເບິ່ງ ເດີ່ນເພິ່ນປູກຫຍ້າ ນີ້ປູກຫຍ້າປະດັບປະດາ ແລ້ວກໍຕໍ່ໜ້າສິມ ສິມນີ້ກໍອະລັງການແບບສິລະປະລາວລ້ານຊ້າງ. ບັນຍາກາດກໍ ໂອ້ ຄັກ ແຂກຕ່າງທ້າວ ທ້າວຕ່າງເມືອງກໍຫຼາຍ ແຂກຕ່າງດ້າວ ທ້າວຕ່າງເມືອງພຸ້ນນະ. ນີ້ ອັນນີ້ກໍຢູ່ດ້ານໃນຂອງພະທາດຫຼວງວຽງຈັນ. ນີ້ ເຮົາກໍຈະຖ່າຍບັນຍາກາດອ້ອມໆໃຫ້ເບິ່ງ ວ່າເປັນແນວໃດ ທ່ານຜູ້ຊົມເບິ່ງ. ບັນຍາກາດກໍດີພໍສົມຄວນ ມາທ່ຽວມາຊົມໄດ້ເດີ. ກໍມາລຽນຂອງພະທາດ ພະທາດຫຼວງ ນີ້ ກໍມາລຽນ ນີ້ບັນຍາກາດຂອງກົມມະລຽນ ພະທາດຫຼວງກໍເປັນສີທອງນີ້ ຕາເວັນສ່ອງໃສ່. ນີ້ເປັນນ້ຳສ້າງບໍ ນ້ຳສ້າງບ່ອນເຂົາແກ້ບະແກ້ບົນ ເຂົາວ່ານ້ຳສ້າງພະຍານາກນີ້ ນີ້ນ້ຳສ້າງພະຍານາກນີ້ ມາສາມາດແກ້ບະແກ້ບົນໄດ້ເດີ ຂໍພອນໄດ້ຢູ່ນີ້. ນີ້ກໍບັນຍາກາດເປັນຂອງທີ່ລະລຶກ ເປັນຂອງທີ່ລະລຶກໄດ້ ເປັນຂອງທີ່ລະລຶກໄດ້ ສວຍງາມ ບັນຍາກາດອ້ອມໆ ຂໍພອນໄດ້ ສ່ຽງໂຊກສ່ຽງສີໄດ້ ສ່ຽງໂຊກສ່ຽງວາສະໜາ. ບັນຍາກາດຢູ່ບ່ອນນີ້ ນີ້ ພະທາດຫຼວງອັນນີ້ນະ. ບັນຍາກາດ ມາທ່ຽວມາຊົມໄດ້ເດີນີ້ ມືດຕື້ໆ ບັນຍາກາດອ້ອມໆ. ອັນນີ້ກໍພະທາດຫຼວງ ເຮົາກໍຫາເລາະ ເລາະເບິ່ງວ່າມີຫຍັງແດ່ ເປັນຕາເບິ່ງເປັນຕາຊົມ. ເຄື່ອງທີ່ລະລຶກ ເປັນເຄື່ອງທີ່ລະລຶກ. ນີ້ຮ້ານຂອງເຖື່ອນ ຂອງທີ່ລະລຶກ. ນີ້ກໍບັນຍາກາດອ້ອມໆ ບັນຍາກາດອ້ອມໆ ມາທ່ຽວມາຊົມໄດ້. ຜູ້ໃດຢາກມາທ່ຽວມາຊົມກໍມາຊົມໄດ້. ນີ້ບັນຍາກາດອ້ອມຂ້າງ ເປັນຂອງທີ່ລະລຶກ ມີຫຼາຍສິ່ງຫຼາຍຢ່າງ. ກັບພະທາດຫຼວງ ຍາມແດດກ້າ ຍາມແດດກ້າ ຫາເລາະທ່ຽວຊົມໄດ້. ຢາກເບິ່ງຢາກເຫັນຫຍັງ ມາທ່ຽວມາເລາະມາເບິ່ງ. ນີ້ ອັນນີ້ກໍເປັນບ່ອນທ່ຽວບ່ອນຊົມ ໃຫ້ທ່ານຜູ້ຊົມມາເລາະມາທ່ຽວມາຊົມເບິ່ງນີ້. ຫຼວງມຸມນີ້ກໍງາມໆເດ້ທ່ານຜູ້ຊົມ ດຽວເບິ່ງຫາ ສະຫວ່າງໄສໄຫວ. ອັນນີ້ເປັນເດີ່ນນີ້ ເດີ່ນມາຊື້ຂອງທີ່ລະລຶກ ກັບໄປຝາກລູກຝາກເຕົ້າ ຝາກໝູ່ເຄືອຄະນະຍາດໄດ້. ນີ້ກໍເປັນເຮືອນເນາະ ເຮືອນຫັດຖະກຳ ຫຼືວ່າທິບທິດາຄຳຫັດຖະກຳ ສາມາດມາທ່ຽວມາຊົມໄດ້. ວ່າເຮືອນຊານເປັນແນວໃດ ນີ້ ເຮືອນເຂົາເປັນຊົງແບບນີ້ ແຕ່ລະຫຼັງ ແຕ່ລະຫຼັງ ນີ້ ປະດັບປະດາສວຍສົດງົດງາມ. ນີ້ ງາມອີກແບບໜຶ່ງ. ນີ້ ມາເບິ່ງເຮືອນແຕ່ລະຈຸດແຕ່ລະບ່ອນ ເບິ່ງ ເຂົາສ້າງມາ ງາມໆ. ນີ້ ເລາະເບິ່ງສະຖານທີ່ ແຕ່ລະສະຖານທີ່ ນີ້ ງາມເດ້ທ່ານຜູ້ຊົມ ເຮືອນໄມ້ແຫຼະນີ້ ເຮືອນໄມ້ລ້ວນໆເລີຍນີ້. ມາທ່ຽວມາຊົມ ນີ້ເປັນເຮືອນຫຼັງໜຶ່ງອີກນີ້ ງາມໆ.